ບາຍດີ, ຂ້ອຍຊື່ນາງ ພັນນິພາ ສັດພົມ, ນິສິດຄະນະມະນຸດສາດ, ສັງຄົມສາດ, ຊັ້ນປີທີ 3 ສາຂາວິຊາພາສາໄທ. ມື້ນີ້ຂ້ອຍຊິມາເວົ້າເລື່ອງຮີດ 12 ຄອງ 14 ຊຶ່ງເປັນປະເພນີທີ່ສືບຕໍ່ກັນມາແຕ່ບູຮານ. ເຊີນຮັບຊົມ ແລະ ຮັບຟັງໄດ້ເລີຍ. ຮີດ 12 ຄອງ 14 ເປັນຂະໜົບທຳນຽມປະເພນີທີ່ເຄີຍປະຕິບັດສືບຕໍ່ກັນມາຂອງແຕ່ລະເດືອນໃນຮອບປີໜຶ່ງໆ ມີ 12 ເດືອນ. ໜຶ່ງ ເດືອນຈຽງ ເດືອນເຂົ້າກຳ. ສອງ ເດືອນຍີ່ ບຸນຄູນລານເຂົ້າ. ເດືອນສາມ ບຸນເຂົ້າຈີ່ ແລະ ບຸນມາຄະບູຊາ. ເດືອນສີ່ ບຸນພະເວດ ຫຼື ບຸນມະຫາຊາດ. ເດືອນຫ້າ ບຸນປີໃໝ່. ເດືອນຫົກ ບຸນບັ້ງໄຟ. ເດືອນເຈັດ ບຸນບູຊາມະເຫສັກຫຼັກເມືອງ ຫຼື ບຸນເບີກຊຳລະ. ເດືອນແປດ ບຸນເຂົ້າວັດສາ ຫຼື ພັນສາ. ເດືອນເກົ້າ ບຸນຫໍ່ເຂົ້າປະດັບດິນ. ເດືອນ 10 ບຸນເຂົ້າສະຫຼາກ ຫຼື ເຂົ້າສາກ. ເດືອນ 11 ບຸນອອກພັນສາ ປະວໍລະນາ ຫຼື ປະວາລະນາ. ເດືອນ 12 ບຸນກະຖິນ ແລະ ບຸນໄຫວ້ທາດ. ຄອງ 14 ໝາຍເຖິງຂໍ້ກຳນົດ ຫຼື ຂໍ້ຄວນປະຕິບັດ 14 ຂໍ້ຂອງພຸດທະສາສະນິກະຊົນຄົນລາວໃນການຄອງຕົນເປັນຄົນດີ, ເຊິ່ງໃນປັດຈຸບັນນີ້ຍັງຍຶດຖືສືບຕໍ່ກັນມາ. ສຳລັບມື້ນີ້ ຮີດ 12 ຄອງ 14 ປະເພນີບູຮານທີ່ສືບຕໍ່ກັນມາ ທີ່ນ້ອງໄດ້ເວົ້າໄປ, ນ້ອງກໍຫວັງວ່າຊິເປັນປະໂຫຍດແກ່ລາຍວິຊາພາສາ ແລະ ວັດທະນະທຳລາວ. ຂອບໃຈ.